ຫຼາຍຄົນບອກວ່າໄດ້ຟັງເພງຈາກນ້ອງທິດາລາວ ຮ້ອງເພື່ອຖວາຍສົ່ງພະແມ່ພັນປີຫຼວງ ວ່າຟັງແລ້ວຂົນລຸກຈົນນ້ຳຕາໄຫຼ. ແຕ່ຖ້າພວກເຈົ້າໄດ້ມາເຫັນການຖ່າຍ MV ຂອງນ້ອງທິດາລາວກັບພໍ່ພູ ສີວິໄລ ພວກເຈົ້າຍິ່ງນ້ຳຕາຈະໄຫຼຫຼາຍກວ່ານີ້. ທັກທາຍສະບາຍດີ FC ແຟນຄລັບທຸກໆທ່ານທີ່ເຄົາລົບ ແລະ ນັບຖືເປັນຢ່າງສູງ. ມາພົບມາພໍ້ກັນຄລິບນີ້ເນາະ ມາເຈີກັບເຈບໍ່ລາວຊ່ວງມືດໆຄ່ຳໆ. ທ່ານຜູ້ຊົມ FC ແຟນຄລັບ ບາງຄົນກະກຳລັງຈະເຂົ້າອູ່ສູ່ນອນ, ບາງຄົນກະທຳພາລະໜ້າທີ່ເຮັດວຽກເຮັດການເຮັດງານ. ສ່ວນນ້ອງທິດາລາວມື້ນີ້ມີນັດໝາຍກັນໄປຮັບເຊີນກັບອະລັງການໂຊ ຮ່ວມກັບເອື້ອຍອະອາຍກັບບອດນຸ ຮອງແຫ່ງວົງສຽງວິຫົກນັ້ນເອງ. ທ່ານຜູ້ຊົມ FC ແຟນຄລັບ ໂອ້ ຫຼິ້ນພັນກັນ. ພົບພໍ້ກັນຄລິບນີ້ຄືເຈບໍ່ລາວໄປເຫັນຂໍ້ມູນຂ່າວສານໂຕລ່າສຸດ ກ່ຽວກັບເພງຈາກໃຈຄົນລາວ ເຊິ່ງມີເນື້ອໃນໃຈຄວາມກໍຄືວ່າ ຄົນລາວກໍຮູ້ສຶກເສຍໃຈ ບໍ່ແຕກຕ່າງຫຍັງຈາກຄົນໄທ ໃນເມື່ອຮູ້ຂ່າວວ່າພະພັນປີຫຼວງ ແມ່ຂອງແຜ່ນດິນສະຫຍາມເມືອງຍິ້ມ ໄດ້ຈາກພວກເຮົາໄປແລ້ວ. ຄົນລາວກໍຮູ້ສຶກເສົ້າໂສກເສຍໃຈເຊັ່ນດຽວກັນ. ມັນຈຶ່ງກໍ່ໃຫ້ເກີດເພງເພງນີ້ຈາກປາຍປາກກາຂອງພໍ່ພູ ສີວິໄລ ຂຽນອອກມາພາຍໃນບໍ່ກີ່ເທົ່າໃດນາທີ ແລ້ວກໍມອບໃຫ້ນ້ອງທິດາລາວທ່ອງເລົ່າໃຫ້ຈົດໃຫ້ຈຳໃນຂະນະທີ່ເດີນທາງເຂົ້າໄປຫ້ອງອັດ. ແຕ່ງມື້ນັ້ນ ເຂົ້າຫ້ອງອັດມື້ນັ້ນ ຕື່ນເຊົ້າມາມື້ນີ້ ຖ່າຍ MV ທັນທີ. ເຊິ່ງ MV ຈະເຫັນພາບນ້ອງທິດາລາວໃສ່ຊຸດທີ່ບົ່ງບອກວ່າເປັນຄົນລາວ ແລ້ວໄປຢືນຢູ່ເຮືອນເກົ່າໆ ເຊິ່ງເປັນເຮືອນຍົກສູງ ເຊິ່ງເປັນເຮືອນປະເພນີຂອງຊາວລາວ ແລະ ຊາວອີສານ. ແລ້ວກໍຈະມີຍາຍລຸນ ແລ້ວກໍຍາດຕິພີ່ນ້ອງກົ້ມກາບລົງດິນ ເຊິ່ງມັນເຫັນແລ້ວມັນເຮັດໃຫ້ຂົນໜາວລຸກ ຂົນໜາວແຕກ. ທ່ານຜູ້ຊົມ FC ແຟນຄລັບ ບາງຄົນບອກວ່າຟັງແລ້ວນ້ຳຕາຈະໄຫຼ. ຖ້າພວກເຈົ້າໄດ້ໄປເຫັນ MV ເພງເພງນີ້ ມັນຍິ່ງຈະເຮັດໃຫ້ພວກເຈົ້ານ້ຳຕາແຕກ ນ້ຳຕາໄຫຼທັນທີທັນໃດ 100%. ທ່ານຜູ້ຊົມ FC ແຟນຄລັບ ຫຼາຍຄົນອາດຈະສົງໄສວ່າເຈບໍ່ລາວຢູ່ໃສວ່າຕິ ຄືເຈບໍ່ລາວມາກິນເຂົ້າເຮືອນຍາດຕິພີ່ນ້ອງເນາະ ແລ້ວບັງເອີນວ່າເຈບໍ່ລາວເຫັນຄລິບເຫັນຂ່າວໂຕນີ້ ຄັນຈະເຮັດມັນກະຄົນຫຼາຍ ກໍເລີຍມາຂໍເຮັດຢູ່ຫ້ອງເຊົ່າຂອງຄົນຮູ້ຈັກກັນ. ສະພາບແວດລ້ອມມັນກະຄືຈະບໍ່ເປັນຕາເບິ່ງເດີ ແຕ່ວ່າບໍ່ໃຫ້ພວກເຈົ້າເບິ່ງສະພາບແວດລ້ອມດອກ ໃຫ້ພວກເຈົ້າຟັງເນື້ອໃນໃຈຄວາມວ່າເຈບໍ່ລາວກຳລັງເວົ້າເຖິງເລື່ອງຫຍັງ ກຳລັງສື່ເຖິງເລື່ອງຫຍັງ ເອົາແບບນີ້ດີກວ່າເນາະ ທ່ານຜູ້ຊົມ FC ແຟນຄລັບ. ກໍບໍ່ຄິດບໍ່ຝັນວ່າ ຍິ່ງເຮັດຍິ່ງມີຄຸນຄ່າ ຍິ່ງເຮັດຍິ່ງມີຄວາມໝາຍ ເພງໂຕນີ້ນະເນາະ ແລະ ຂ້ອຍເຊື່ອວ່າຄົນລາວກໍບໍ່ແຕກຕ່າງຈາກຄົນໄທ ເມື່ອເຫັນ MV ເພງນີ້ ເມື່ອໄດ້ຟັງເພງນີ້ ໃນຖານະທີ່ຂ້ອຍຕິດຕາມມາຕັ້ງແຕ່ວິນາທີບ່າວພູ ສີວິໄລ ເວົ້າຊື່ເພງນີ້ອອກມາ ຕິດຕາມມາຕະຫຼອດ ຈົນມາຈົບທີ່ MV ເພງ ຫຼາຍຄົນກໍແນະນຳວ່າ ເອົາຮູບຂອງພະອົງທ່ານມາຕັດຕໍ່ໃສ່ເດີ ແນວນັ້ນແນວນີ້. ແຕ່ວ່າເໜືອສິ່ງອື່ນໃດ ຄວາມຄິດຂອງພໍ່ພູ ສີວິໄລ ມັນໄປໄກກວ່ານັ້ນ. ຖ່າຍ MV ກະທັນຫັນ. ສະຫຼຸບລວມແລ້ວ ມື້ອື່ນນີ້ ຫຼືວ່າມື້ນີ້ 8 ໂມງ ໜ້າຈະປ່ອຍ MV ເຕັມໄປລຽບຮ້ອຍແລ້ວບໍ່ ທ່ານຜູ້ຊົມ? ອັນນີ້ເຈບໍ່ລາວບໍ່ແນ່ໃຈ. ລາຍລະອຽດໃຫ້ທຸກຄົນໄປເບິ່ງຄລິບຄລິບນີ້ສາກ່ອນ ວິນາທີຖ່າຍ MV ແລ້ວຈຶ່ງມາພໍ້ກັນໃນຊ່ວງຕໍ່ໄປ. ຄຸກເຂົ່າພະນົມມືຮ້ອງໄຫ້ ນ້ອມກາບຖວາຍບັງຄົມລາ ຂໍວອນບົນຟ້າດູແລພະອົງ ຈາກໃຈຄົນລາວ ເຖິງແມ້ໄມ່ໃຊ່ຄົນໄທ ກໍຮັກພະອົງດ້ວຍໃຈ ຄຸກເຂົ່າ ຕ່າງກໍເສົ້າໂສກກັນສູ ສາວລາວຄົນນີ້ ຂໍເປັນຕົວແທນຖວາຍຄວາມອາໄລ ຈຸດທຽນຫົວໃຈ ຖວາຍບູຊາພະພັນປີຫຼວງ ກ້ມກາບແຜ່ນດິນຂອງແມ່ ນສິ່ງສັກສິດທັງປວງ ສົ່ງສະເດັດພະພັນປີຫຼວງ ຄືນສູ່ສະຫວັນຄາໄລ. ປ່ອຍເສັ້ນນີ້ໄປເປັນເສັ້ນຍາວໄປເລີຍນະ. ເປັນຈັ່ງໃດ FC ແຟນຄລັບທຸກໆທ່ານໄດ້ເຫັນແລ້ວຫຼືຍັງ? ຂົນຫົວລຸກ ຂົນຫົວພອງ ວິນາທີທີ່ເຫັນຍາຍລຸນກັບຍາດຕິພີ່ນ້ອງອ້າຍມັງກອນກັບຕາຫວັງກາບລົງພື້ນແຜ່ນດິນ ເຈບ່າວລາວຮູ້ສຶກນ້ຳຕາຕົກໃນ ນ້ຳຕາຕົກໃນ ນ້ຳຕາຍິ່ງປໍ້. ເຈບ່າວລາວເບິ່ງສີ່ລອບຫ້າລອບ. FC ແຟນຄລັບຜູ້ໃດເຫັນ ແລະ ຜູ້ໃດເບິ່ງຫຼາຍລອບຄືເຈບ່າວລາວແດ່ ຍົກມືຂຶ້ນ. ຂະໜາດຂ້ອຍເປັນຄົນລາວນະ ນ້ຳຕາຂ້ອຍກໍຍັງ ເບິ່ງຕາເຈບ່າວລາວກໍຮູ້ແລ້ວແຫຼະວ່າມີຄວາມຮູ້ສຶກຄືແນວໃດ. ເຫັນບໍ່? ນ້ຳຕາຍິ່ງແບບເລື່ອມໆຢູ່. ແລ້ວຄັນຖ້າເປັນພີ່ນ້ອງຄົນໄທໄດ້ໄປຟັງເພງນີ້ ແລະ ໄດ້ໄປເຫັນພາບ MV ເພງນີ້ນະ ມັນຈະມີຄວາມຮູ້ສຶກແນວໃດ? ມັນຈະສະທ້ອນໃນດວງໃຈ ຄົງຈະຕຳໃນດວງໃຈ ລະນຶກເຖິງຄຸນງາມຄວາມດີຂອງພະພັນປີຫຼວງ ແມ່ຂອງແຜ່ນດິນ. ທ່ານຜູ້ຊົມ FC ແຟນຄລັບ ເລື່ອງແບບນີ້ນະ ມັນເປັນເລື່ອງຂອງທຳມະຊາດ ທຸກຄົນຈະຕ້ອງເກີດແກ່ເຈັບຕາຍ. ແຕ່ວ່າຜູ້ນີ້ເພິ່ນເປັນຜູ້ທີ່ທັງຄົນລາວ ແລະ ຄົນໄທຍົກຂຶ້ນເອົາສູງເໜືອຫົວ ເປັນແມ່ຂອງແຜ່ນດິນ ເໝືອນກັບສອງຊາດຂາດຮົ່ມໂພ ຂາດຮົ່ມໄຊໄປ. ແຕ່ກໍບໍ່ເປັນຫຍັງ ປັດຈຸບັນນີ້ທາງໄທກໍມີພະເຈົ້າແຜ່ນດິນອົງໃໝ່ມາສືບທອດມາແລ້ວ. ຂາດເພິ່ນໄປ ເຮົາກໍນ້ອມສົ່ງເພິ່ນເຂົ້າສູ່ສະຫວັນຄາໄລ ໃຫ້ເພິ່ນຂຶ້ນໄປສູ່ສະຫວັນຊັ້ນຟ້າ. ທ່ານຜູ້ຊົມ FC ແຟນຄລັບເນາະ ທັງສອງຊາດຂອງພວກເຮົາຮ່ວມແຮງຮ່ວມໃຈ ສົ່ງເພິ່ນໃຫ້ຂຶ້ນໄປຢູ່ສະຫວັນຊັ້ນຟ້າ ໄປຢູ່ດາວະດຶງ. ຂໍໃຫ້ຊາດໜ້າ ຖ້າເພິ່ນໄດ້ມີໂອກາດເກີດມາໃໝ່ ໃຫ້ເພິ່ນເກີດມາເປັນເນາະ ແມ່ຂອງແຜ່ນດິນຂອງລາຊະອານາຈັກໄທອີກເຊັ່ນເກົ່າເຊັ່ນເຄີຍກໍແລ້ວກັນ. ໃນຖານະທີ່ຂ້ອຍເນາະ ກໍເຮັດຂ່າວຄາວກ່ຽວກັບສິນລະປິນໝໍລຳໄທເນາະ ຂ້ອຍກໍມີຄວາມຮູ້ສຶກເນາະ ເສົ້າໂສກເສຍໃຈເຊັ່ນດຽວກັນ ແລະ ຂໍນ້ອມຮັບຄວາມເສົ້າໂສກເສຍໃຈຈາກພີ່ນ້ອງຝັ່ງໄທ. ຂໍໃຫ້ແບ່ງເບົາມາຢູ່ໃນໃຈຂອງເຈບ່າວລາວຈັກເຄິ່ງໜຶ່ງ ຊ່ອງເລັກໆ ຊ່ອງນ້ອຍໆ ຊ່ອງນີ້ກໍແລ້ວກັນ. ທ່ານຜູ້ຊົມ FC ແຟນຄລັບ ສຳລັບຄລິບນີ້ເນາະ ກະຝາກທຸກຄົນເອົາໄວ້ສ່ຳນີ້. ຝາກທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ແດ່ ເພື່ອຈະບໍ່ພາດໃນຄລິບຕໍ່ໄປ. ທີ່ສຳຄັນຢ່າກົດຂ້າມໂຄສະນາ. ໃຜມີຄຳຕຳໜິຕິຊົມ ຄຳຄິດຄຳເຫັນ ສົ່ງຂ່າວມາຫາເຈບ່າວລາວໄດ້. ຕ້ອງຂໍອະໄພ ເພາະມັນສະເທືອນຈິດໃຈ ກໍເລີຍເວົ້າຜິດ ເວົ້າພາດ ເວົ້າຂາດ ເວົ້າເກີນ ກໍຕ້ອງຂໍອະໄພມາ ນະ ທີ່ນີ້ດ້ວຍ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ ສະບາຍດີ.